ສາວປວດຊີມເພິ່ນວ່າ ຊີມລອງເບິ່ງຝີມືຂອງບ່າວວົງ. ພໍດີບໍ່ສາວປວດ? ອະເຣັງບອຍ ອະເຣັງບອຍ ໄປບ້ານໃດ? ຮະ? ເຂັມເກືອ. ນີ້ກໍຈະເປັນນ້ຳຂາວພີ່ນ້ອງເອີຍ ແບບມັນເປັນຕາມຮີດ 12 ຄອງ 14 ຊົນເຜົ່າມັງກອງ ເຫັນບໍ່ພີ່ນ້ອງ? ວ່າຜູ້ສາວກໍຢູ່ທາງໂນ້ນພີ່ນ້ອງ. ມື້ນີ້ເຮົາກໍມາຫຼິ້ນເຮືອນເພິ່ນພີ່ນ້ອງເອີຍ. ມັນເປັນຕາມປະເພນີບໍ່? ແມ່ນໆ ຖ້າ ໂອ້ ຖ້າວ່າບໍ່ມີພວກຂາວໆນີ້ກໍຄືຊິບໍ່ໄດ້ແຫຼະ. ບໍ່ໄດ້ບໍ່? ບໍ່ໄດ້. ອັນນີ້ແມ່ນເຂົາຮັບຕ້ອນ ຂຶ້ນເຮືອນແລ້ວກໍຕ້ອງໄດ້ກິນໝົດອັນນີ້. ໂອ້ ຈັ່ງຊັ້ນບໍ່? ບໍ່ກິນໝົດບໍ່ໄດ້. ຄະລຳອີກ ຄະລຳບໍ່ໄດ້ ຕ້ອງໃຫ້ເມືອ. ໂອ້ ຄັນເຮົາກິນເບິດນີ້ ຜູ້ສາວຊິພາຜູ້ສາວໄປໃສກໍໄປບໍ່? ໄປ. ພີ່ນ້ອງ ກ່ອນຊິລົງຫ້ວຍກໍເປັນເສັ້ນທາງແບບນີ້ນີ້ພີ່ນ້ອງ. ອັນນີ້ເປັນເສັ້ນທາງໃກ້ຊິຮອດໝູ່ບ້ານສະເວີເດ້. ເຂົາເຈົ້າກໍຕ້ອງກໍ່ພີ່ນ້ອງ, ຄັນບໍ່ກໍ່ນີ້ເຮົາໄປບໍ່ໄດ້. ໂອ້ ພີ່ນ້ອງເອີຍ ເສັ້ນທາງນີ້ ພີ່ນ້ອງ ເສັ້ນທາງເປັນໂຄ້ງເປັນຄົດເລີຍພີ່ນ້ອງເອີຍ. ໂອ້ ເລກ 2 ຂຶ້ນບໍ່ໄດ້ພີ່ນ້ອງ. ບືນບັດນີ້ ມັນເປັນໝູ່ບ້ານທີ່ມັນນອກກັບແຕ່ເມືອງແບບນີ້ລະພີ່ນ້ອງເອີຍ. ການເດີນທາງພີ່ນ້ອງເອີຍ ມັນເປັນພູຜາປ່າດົງພີ່ນ້ອງ. ດິນແດງເບິ່ງເຂົາເຈົ້າກໍ່ ອັນນີ້ກໍຈະເປັນດິນແດງຄືເກົ່າພີ່ນ້ອງເອີຍ. ເຂົ້າໝູ່ບ້ານເຂົາເຈົ້າກໍຕ້ອງເຮັດສວນ ຕ້ອງອ້ອມຮົ້ວເດ້ພີ່ນ້ອງ. ແບບໝູ່ບ້ານນີ້ມັນເປັນໝູ່ບ້ານທີ່ແບບຍັງປະຕິບັດລະບຽບໝູ່ບ້ານພີ່ນ້ອງເອີຍ ຕ້ອງເຮັດຮົ້ວ. ເວລາເຮົາເຮັດໄຮ່ເບິ່ງພີ່ນ້ອງ ເຂົາເຈົ້າອ້ອມ ພີ່ນ້ອງເອີຍ ເປັນໝູ່ບ້ານທີ່ມີຄວາມອຸດົມສົມບູນນີ້ພີ່ນ້ອງ ເປັນພູຜາປ່າດົງຫຼາຍພີ່ນ້ອງເອີຍ. ບົວວົກເລີຍເກນະ ບົວວົກນະ. ເສັດບັດນີ້ ບໍ່ໄດ້ກໍຢາກໄປເສັ້ນທາງດຽວ. ປາ ພີ່ນ້ອງ ໄປທາງໃດ ແນມເບິ່ງທາງໃດ ໄຮ່ເຂົາເຈົ້າມີແຕ່ເຮັດຮົ້ວໝົດເດ້ພີ່ນ້ອງເອີຍ ອ້ອມຮົ້ວເລີຍພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ໝູ່ບ້ານນີ້ສຸດຍອດຫຼາຍເລີຍພີ່ນ້ອງເອີຍ. ອັນນີ້ເຂົາເຈົ້າກະແກ່ມັນສຳປະຫຼັງທີ່ໄປເຂົ້າຂາຍຢູ່ເມືອງນອກນີ້ພີ່ນ້ອງ. ມັນເປັນໝູ່ບ້ານທີ່ມັນນອກກັບຕົວເມືອງແບບນີ້ແຫຼະພີ່ນ້ອງເອີຍ. ຂາຍເຄື່ອງຂາຍຂອງຕ້ອງເຂົ້າເມືອງພີ່ນ້ອງ. ອໍ ເບິ່ງນີ້ພີ່ນ້ອງ ເຈົ້າຂອງ ອັນນີ້ກໍບໍ່ແມ່ນຕາໜ່າງເດ້ພີ່ນ້ອງ ອັນນີ້ຄົວດິນໃໝ່ລ້ວນໆ ຄັບຜົມ. ບໍ່ມີຕະປູຈັກດອກ ບໍ່ມີຕະປູເລີຍ ເຮັດແບບໂບລານເລີຍ. ໃຊ້ຄວາມອົດທົນຫຼາຍເລີຍ. ແມ່ນ ຖ້າບໍ່ມີຄວາມອົດທົນນີ້ບໍ່ໄດ້ດອກ. ຄວາມຍາວກວ່າເນາະ 200 300 ເນາະ 300 ແມັດ. ຮອດເປັນເດືອນແລ້ວຈຶ່ງໄດ້ນີ້ ຈຶ່ງສຳເລັດ. ເບິ່ງ ໂອ້ ເນາະ ໄກ່ ຄວາມອົດທົນສູງ. ຂະໜາດໄກ່ກໍເຂົ້າບໍ່ໄດ້ ໄກ່ເປັດເຂົ້າບໍ່ໄດ້ເລີຍ ເຂົາເຈົ້າເຮັດ. ສຸດຍອດຫຼາຍເລີຍພີ່ນ້ອງ ໝູ່ບ້ານນີ້ພີ່ນ້ອງ. ນນີ້ກໍຈະເປັນໝູ່ບ້ານທີ່ເລັກໆ ພີ່ນ້ອງ ມັນເປັນໝູ່ບ້ານວົງ ມັນເປັນໝູ່ບ້ານວົງ ປະມານ 10 ປາຍຫຼັງຄາເຮືອນລະພີ່ນ້ອງ ໝູ່ບ້ານນີ້ ມັນບໍ່ຫຼາຍພີ່ນ້ອງ. ອັນນີ້ກໍຈະເປັນໝູ່ບ້ານວົງພີ່ນ້ອງເອີຍ ມັນເປັນໝູ່ບ້ານທີ່ບໍ່ຫຼາຍພີ່ນ້ອງ ເພາະວ່າໝູ່ບ້ານນີ້ກໍມັນເປັນໝູ່ບ້ານທີ່ເຂົາເຈົ້າຢູ່ໃໝ່ໆນີ້ພີ່ນ້ອງ ບ້ານເກົ່າກໍພຸ້ນພີ່ນ້ອງເອີຍ ມັນຕິດກັບຕີນພູເຂົາພີ່ນ້ອງ. ປ້າ ພີ່ນ້ອງ ນີ້ຜູ້ສາວເດ້ ເຫັນບໍ່? ສາວຜູ້ຍິງ ໄປຜູ້ສາວມາ. ເອົາ ທຸກຄົນ ຕອນນີ້ກະເຮົາຫຼັງຈາກທີ່ເລາະເຂົ້າຮັບຊົມໝູ່ບ້ານວົງພີ່ນ້ອງ ເພາະວ່າໝູ່ບ້ານທີ່ເຮົາຍັງເດີນທາງຍັງບໍ່ຮອດເທື່ອເດ້ພີ່ນ້ອງເອີຍ ມັນເປັນໝູ່ບ້ານສະວຶງພີ່ນ້ອງ ມັນຕິດກັບຕິດພູເຂົາພີ່ນ້ອງ. ຈັ່ງໃດກໍໄປນຳກັນເລີຍພີ່ນ້ອງເອີຍ. ຕອນນີ້ກໍຮອດໝູ່ບ້ານທີ່ເຮົາເດີນທາງຈຸດໝາຍປາຍທາງແລ້ວພີ່ນ້ອງ. ມັນເປັນໝູ່ບ້ານ ມັນຕິດກັບຕີນພູເຂົາພີ່ນ້ອງເອີຍ ໝູ່ບ້ານສະວຶງ. ປ້າ ພີ່ນ້ອງ ມີແຕ່ພູເຂົາເບິດພີ່ນ້ອງ ທາງນັ້ນພີ່ນ້ອງ ພູເຂົາລ້ວນ ໆ ແດນລະຫວ່າງກາງນ້ອງກັບເມືອງພີນເນາະ. ວ່າຢູ່ທາງພຸ້ນກໍເປັນໝູ່ບ້ານຕະຫຼີພີ່ນ້ອງ ມັນເປັນທີ່ໝູ່ບ້ານໜຶ່ງ. ໃກ້ຊິຮອດໝູ່ບ້ານນີ້ກໍມີແຕ່ເຮືອນຫຼັງໃຫຍ່ໆເດ້ພີ່ນ້ອງ. ເປັນຈັ່ງໃດ ມີຜູ້ສາວບໍ່ ບ່າວວົງ? ຮະ? ມີຜູ້ສາວຫຼາຍບໍ່ບ້ານເຈົ້າ? ຍັງບໍ່ຈອດກໍມີຜູ້ສາວແຫຼະເນາະ. ບໍ່ມີ. ແບບໃດຊິແບບມັກສະ ແບບໃດ? ມີຫຍັງແບບໃດ? ມັກລຸ້ນເຖົ້າ ພຸ້ນແບບສະໄຕໄທບໍ່? ເອີ ຊິໄປຫາສາວປວດມື້ນີ້. FC ຫຼາຍໆຄົນໃຫ້ໄປຫາສາວປວດ ເພິ່ນວ່າງາມຫຼາຍ ສາວປວດຄົນງາມປະຈຳໝູ່ບ້ານນ້ອງແມ່ນບໍ່? ແມ່ນໆໆ ກະບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່. ເຮືອນລາວທາງໃດ? ທາງເທິງ. ທາງເທິງນີ້ບໍ່? ດຽວຈັກໜ້ອຍໄປຫາເດີ ຊິພາທີມງານເຮົາໄປເດີ. ໂອເຄ ຈັດໄປ ຈັດໄປພີ່ນ້ອງ. ອັນນີ້ກໍຈະເປັນເຮືອນຂອງບ່າວວົງເດີຄັບຜົມ. ອັນນີ້ໝູ່ບ້ານຂອງບ່າວວົງກະບາງຄົນກະຈະເປັນແອ້ມດ້ວຍແປ້ນເດ້. ມັນເປັນໝູ່ບ້ານທີ່ມັນນອກກັບຕົວເມືອງ ມີແຕ່ເຮືອນຫຼັງໃຫຍ່ໆເລີຍພີ່ນ້ອງ. ປ້າ ພີ່ນ້ອງ ສຸດຍອດຫຼາຍເລີຍຄັບ ໝູ່ບ້ານນີ້ພີ່ນ້ອງ. ນີ້ພີ່ນ້ອງ ກ່ອນຊິຂຶ້ນເຮືອນໝູ່ບ້ານເຂດນີ້ພີ່ນ້ອງ ຂອງຊົນເຜົ່າມັງກອກນີ້ ເພາະວ່າເຂົາເຈົ້າກໍຮັບຕ້ອນເປັນຢ່າງດີພີ່ນ້ອງ. ອັນນີ້ກໍຈະເປັນນ້ຳຂາວພີ່ນ້ອງເອີຍ ແບບມັນເປັນຕາມຮີດ 12 ຄອງ 14 ຊົນເຜົ່າມັງກອກ ເຫັນບໍ່ພີ່ນ້ອງ? ເພາະວ່າຜູ້ສາວກໍຢູ່ທາງໂນ້ນພີ່ນ້ອງ. ມື້ນີ້ເຮົາກໍມາຫຼິ້ນເຮືອນເພິ່ນພີ່ນ້ອງເອີຍ. ມາ ຈວດໆ ພີ່ນ້ອງ ນ້ຳຂາວພີ່ນ້ອງເອີຍ. ແກ້ເມື່ອຍບໍ່? ແກ້ເມື່ອຍ ຂີ່ລົດໃຫຍ່ພີ່ນ້ອງ ບໍ່ແມ່ນຂີ່ລົດຈັກ. ກິນແລ້ວທົນທານ ຕອນກາງຄືນ. ບໍ່ແມ່ນ. ມາໆ ພີ່ນ້ອງ ຈວດໆ ພີ່ນ້ອງ. ຍອດ ຜູ້ສາວຍິງເດ້. ໂອ້ ຂ້ອຍນະຕ້ອງເອົາຜູ້ສາວ. ໃຈດີຂະໜາດເນາະ ຜູ້ສາວໝູ່ບ້ານເຈົ້າເນາະ. ຄັນເວລາຂຶ້ນເຮືອນນີ້ຕ້ອງມີຂອງອີ່ຫຍັງເຂົາເອີ້ນ ຂອງຂາວເນາະ ຊິມາແກ້ມື ມັນເປັນຕາມປະເພນີບໍ່? ແມ່ນໆ ຖ້າ ໂອ້ ຖ້າວ່າບໍ່ມີຕົວຂາວໆນີ້ກໍຄືຊິບໍ່ໄດ້ແຫຼະ. ບໍ່ໄດ້ບໍ່? ບໍ່ໄດ້. ອັນນີ້ແມ່ນເຂົາຮັບຕອນ ຂຶ້ນເຮືອນແລ້ວກໍຕ້ອງໄດ້ກິນໝົດອັນນີ້ແຫຼະ. ໂອ້ ຈັ່ງຊັ້ນບໍ່? ບໍ່ກິນໝົດບໍ່ໄດ້. ຄະລຳອີກ ຄະລຳບໍ່ໄດ້ ເຂົາໃຫ້ເມືອ. ໂອ້ ຄັນເຮົາກິນໝົດນີ້ ຜູ້ສາວຊິພາຜູ້ສາວໄປໃສກໍໄປບໍ່? ໄປ. ໂອ້ຍ ຈັ່ງຊັ້ນບໍ່ຢາກເມືອແລ້ວບັດນີ້. ນີ້ຄັບ ສາວເຜົ່າມັງກອງເດີພີ່ນ້ອງເອີຍ ມ່ວນຫຼາຍພີ່ນ້ອງ. ພຸ້ນ ສາວປວດຄົນງາມທີ່ FC ຫຼາຍໆຄົນຖາມຫາພີ່ນ້ອງເອີຍ ເລີຍມື້ນີ້ມາຫາເພິ່ນຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ. ຊິໄປໃສ? ໄປຮ້ານບໍ່? ພີ່ນ້ອງ ມື້ນີ້ກະໄດ້ພໍ້ສາວປວດພີ່ນ້ອງເອີຍ. ຢູ່ບ້ານເຮົາກະສ່ຳນີ້ແຫຼະ ໃຫ້ລູກສາວຢູ່ເຮືອນເນາະ. ເຂົາແພງເດ້ ເຂົາແພງເດ້ ເຂົາແພງ. ລູກສາວຫຼ້າ ລູກສາວຫຼ້າ ສາວຫຼ້າບໍ່? ບໍ່ທຳມະດາ ລູກສາວຫຼ້າເດ້. ບັນຍາກາດໃນເຮືອນຂອງນ້ອງກະແບບນີ້ລະພີ່ນ້ອງ. ເຮືອນໝູ່ບ້ານຂອງນ້ອງກະຈະເປັນເຮືອນຫຼັງໃຫຍ່ໆເດ້ ແຕ່ລະໝູ່ບ້ານພີ່ນ້ອງ ມັນແຕກຕ່າງກັນເລີຍ ການເດີນທາງ. ປ້າ ພີ່ນ້ອງ ອັນຈຸດນີ້ກະຈະເປັນເຮືອນຄົວຂອງສາວປວດພີ່ນ້ອງເອີຍ. ນີ້ເຫັນບໍ່ ເຮືອນຄົວຂອງສາວປວດ ເຂົາເຈົ້າກະສານດ້ວຍໄມ້ ດ້ວຍໄມ້ຫຍັງເຂົາເອີ້ນນີ້ພີ່ນ້ອງ. ໂອ້ ພີ່ນ້ອງ ໝູ່ບ້ານນີ້ກະເປັນໝູ່ບ້ານທີ່ມັນນອກກັບຕົວເມືອງ. ເບິ່ງພີ່ນ້ອງ ມັນຕິດຢູ່ກັບຕາມທຳມະຊາດເລີຍເດ້. ຢູ່ທາງພຸ້ນກໍຈະເປັນພູຜາປ່າດົງພີ່ນ້ອງ ເປັນໝູ່ບ້ານຕິດກັບຕີນພູເຂົາ ໝູ່ບ້ານລຶກລັບນອກກັບຕົວເມືອງ. ໝູ່ບ້ານນີ້ມັນຕິດກັບຊາຍແດນເມືອງພີນ ເມືອງຕຸ້ມລານ ຊາຍແດນໝູ່ບ້ານນີ້ເດ້. ຢູ່ທາງພຸ້ນກະເຮົາເດີນທາງມາຈາກເມືອງນອງພີ່ນ້ອງ. ໂອ້ ເດີນທາງມານີ້ຫຼາຍກິໂລພີ່ນ້ອງເອີຍ ເກືອບປະມານ 30 ປາຍກິໂລພີ່ນ້ອງ. ເພາະວ່າເຮືອນຫຼັງນີ້ກໍຈະເປັນເຮືອນຜູ້ສາວ ເຮົາຂຶ້ນໄດ້ພີ່ນ້ອງ ເຮົາໄປຫຼິ້ນເດ້. ອັນຕະເລີຍວ່າຊາຍລະປອກເລີຍ ວ່າລະປອກດູນຕະຮະຣອນະ ຊະຮະຣອນະ ໄປຫຍັງລະ ວ່າກີ. ເບິ່ງເດ້ ຣານ ເຕີຈະດອງມາດາວເອີຍ. ພານາຍໄປເຮັດພາ ຊຸດນາຍພາ ປີນີ້ຫາເລືອກພາວາ ປະທຸກຄົນຊີມພາເອນ ຕຸກະຈວດລຳພາ ມັນກໍງາມຈິງຈັງ ເກົ່າໆ ເອີຍ ປານໃດລະເກົ່າ ປານໃດ ຄັນວ່າເອີ້ນວ່າຕາເກົ່າ 98 10 ເດີປະ ຮະ ເດີປະ ປະແກ້ວ ປະກະເປີ ປະ ຄິດວ່າປະ ເຈົ້າ ເຈົ້າຈູ ເຈົ້າ ວິນໄນ ປະເລີຍຍາວເຈົ້າເລີ ກະດູນກໍວິນເລີຍ ເບິ່ນໄປກະມອງ ທຳໄມກໍຮຽນຈົບວິນເລີຍ ອ່ະ ຕອກ ໂອ້ຍ ໄປເອົາ ງວຍເຍະເລີຍ ພີ່ນ້ອງ. ກ່ອນຊິເຂົ້າເຮືອນຄົວຂອງສາວປວດ ອັນນີ້ກໍຈະເປັນສາຍຫວາຍເດ້ ແບບເຂົາເຈົ້າກະຊິມາມັດຄວາຍມັດງົວ ພີ່ນ້ອງເອີຍ. ມັນເປັນຕາມສະໄໝແບບໂບລານເລີຍ ເຫັນບໍ່? ເຂົາເຈົ້າເອົາໄວ້ຢູ່ຈຸດນີ້ເດ້ ພີ່ນ້ອງເອີຍ ຕາກໃຫ້ມັນແຫ້ງແລ້ວ ເຫັນບໍ່? ໂອ້ ພີ່ນ້ອງ ໝູ່ບ້ານນີ້ມັນໃຊ້ຊີວິດແບບດັ້ງເດີມຂອງຊົນເຜົ່າບຣູ ພີ່ນ້ອງ. ອັນນີ້ກໍໝາກນ້ຳເຕົ້າ ເຫັນບໍ່ພີ່ນ້ອງ? ຕ້ອງມີຂອງຢູ່ ເຂົາເຈົ້າເອົາໄວ້ຢູ່ນີ້ພີ່ນ້ອງ. ບາງທີກໍຂອງເກົ່າພີ່ນ້ອງເອີຍ ແບບເຂົາເຈົ້າກໍຊິມາປູກ ແລ້ວເຂົາເຈົ້າຊິມາດອງໄວ້ຈຸດນີ້ພີ່ນ້ອງ. ໄປນະ ໄປນະ. ງວຍ ງວຍບລັອກເນາະ ງວຍບລັອກປະ ແນ່ ງວຍບລັອກເອີຍ ອຽງເອີຍ ໂຕດໃຫ້ໄປນະ. ຕອນນີ້ກະຊິກິນລອງເບິ່ງຝີມືສາວປວດພີ່ນ້ອງເອີຍ ຂອງຊຸມເຜົ່າມັງກອງ ສາວວົງ ບໍ່ແມ່ນສາວວົງ ບ່າວວົງວ່າມີຜູ້ສາວງາມໃນໝູ່ບ້ານຂອງບ່າວວົງ ກະແມ່ນອີ່ຫຼີນະບ່າວວົງເນາະ ງາມອີ່ຫຼີເດ້. ໃຫ້ຜູ້ສາວປິ່ນໜ້າມາພີ້ຕິ ບໍ່ເຫັນຮອດໜ້າ. ຄັນວ່າບໍ່ງາມຊິໄລ່ເມືອໂລດ. ບ່າວໂກຍຈົນບໍ່ຢາກເມືອບ້ານເນາະ. ແມ່ນ ບໍ່ຢາກເມືອເຊໂປນເລີຍ ເພິ່ນວ່າເຫັນຜູ້ສາວປວດງາມພີ່ນ້ອງ. ສາວປວດເອົາຫຼານ ເພາະວ່າອ້າຍຂອງເພິ່ນ ເອື້ອຍຂອງເພິ່ນກໍອອກໄຮ່ອອກສວນ ພີ່ນ້ອງ ບໍ່ມີໃຜເອົາເດ້. ເພິ່ນຢາກຕຳສົ້ມໃຫ້ຊຸມທີມງານເຮົາກິນແດ່ພີ່ນ້ອງເອີຍ ວ່າຊິເອົາຫຼານແດ່ ຫຼານກໍໄຫ້ພີ່ນ້ອງເອີຍ. ນີ້ຄັບ ສາວຊົນນະບົດແບບນີ້ເດ້ ຄັນເວລາຢູ່ເຮືອນຢູ່ຊານ ຕອນເປັນສາວຍັງໂສດ ຕ້ອງລ້ຽງຫຼານລະພີ່ນ້ອງ ແບບເຂດຊົນນະບົດແບບນີ້ພີ່ນ້ອງ. ມັນບໍ່ຄືຢູ່ໃນເມືອງພີ່ນ້ອງ ເປັນສາວແລ້ວມີແຕ່ໄປທ່ຽວພີ່ນ້ອງ. ແຕ່ເຂດບຣູບ້ານເຮົາຕ້ອງເອົາຫຼານ ມັນເປັນຕາມປະເພນີຮີດ 12 ຂອງຊຸມເຜົ່າມັງກອງພີ່ນ້ອງ. ມື້ນີ້ກໍສາວປວດວ່າຊິຕຳສົ້ມໃຫ້ທີມງານເຮົາກິນ ແຕ່ຫຼານຢູ່ບໍ່ໄດ້ພີ່ນ້ອງ ຫຼານຢ້ານທີມງານເຮົາ ແບບເຮົາຊົນນະບົດເປັນນີ້ລະພີ່ນ້ອງເອີຍ. ທີມງານມີແຕ່ຄົນຫຼໍ່ໆ ທີມງານມີແຕ່ຄົນເຖົ້າໆ ກໍເລີຍຫຼານຂອງສາວປວດຢ້ານ ເພິ່ນວ່າ ແບບເຂດຊົນນະບົດບ້ານເຮົາ ເວລາເປັນຜູ້ສາວຕ້ອງເອົາຫຼານແບບນີ້ແຫຼະພີ່ນ້ອງເອີຍ ເຫັນບໍ່? ເຂດຊົນເຜົ່າບຣູ ຖ້າບໍ່ຢາກເອົາຫຼານກໍເອົາຜົວ. ແປະຕາມ ນັ້ນເລີຍ. ເອົາ ບັດນີ້ບ່າວວົງກະຊິມາຊ່ອຍສາວປວດ ເພາະວ່າສາວປວດກໍຄາວຽກຫຼາຍພີ່ນ້ອງ. ບໍ່ບອກເນາະ. ສະແດງວ່າບ່າວວົງກະຄືຊິຕິດໃຈແລ້ວນະບ່າວວົງເນາະ ເຫັນສາວປວດຄົນງາມ. ປາ ຄືສາກໃຫຍ່ແທ້. ຊິຕຳອັນນີ້ກໍຕຳບໍ່ເປັນລະ ເຫັນຜູ້ສາວງາມໂພດ. ໃຫຍ່ ໃຫຍ່ ໃຫຍ່ໆ ຍາວໆ ເນາະນີ້ເນາະ. ຕຳສົ້ມບໍ່ເປັນ. ຕຳສົ້ມບໍ່ເປັນ ເປັນຫຍັງຄືຕຳສົ້ມບໍ່ເປັນ? ຜູ້ບ່າວເຂົ້າມາແລ້ວ. ຜູ້ບ່າວມາ. ແມ່ນ. ມື້ອື່ນຊິເອົາຜົວແລ້ວ. ຊິເອົາຜົວອີກບໍ່ມື້ອື່ນຮະ? ແມ່ນບໍ່ ຊິເອົາຜົວບໍ່? ບໍ່ ຊື່ແນວໃດກໍເຈົ້ານະ? ສາວປວດ ສາວປວດເນາະ ສາວປວດ. ຂ້ອຍມາພີ້ນະ ຂ້ອຍວ່າຈັ່ງໃດກັບເຈົ້າ? ຂ້ອຍວ່າຕ້ອງຫາຜູ້ສາວໃຫ້ຂ້ອຍເດ້ ແຕ່ບັດແລ້ວເຈົ້າມາຕຳໃຫ້ຂ້ອຍກິນອີກ. ໂອ້ຍເນາະ ມັນບໍ່ກ່ຽວກັນແລ້ວ ບໍ່ກ່ຽວກັນແລ້ວ ຜູ້ສາວ. ເຮັດແລ້ວບໍ່? ລຽບຮ້ອຍບໍ່? ລຽບຮ້ອຍ. ໂອ້ ບໍ່ໄດ້ໃສ່ແປ້ງນົວ ບໍ່ໄດ້ໃສ່ເກືອເລີຍ. ບໍ່ໄດ້ໃສ່. ໂອ້ ເອົາ ຊີມລອງເບິ່ງບັດນີ້. ບໍ່ໃຫ້ຜູ້ສາວຊີມ. ນີ້ໃຫ້ຫຼານລາວຊີມກໍໄດ້. ຜູ້ສາວ ສາວປວດຊີມ ເພິ່ນວ່າຊີມລອງເບິ່ງຝີມືຂອງບ່າວວົງ. ພໍດີບໍ່ສາວປວດ? ອະເຣັງບໍ່? ອະເຣັງບໍ່? ໄປບ້ານໃດ? ຮະ? ເຄັມເກືອ. ເປັນຈັ່ງໃດ? ຈາງເກືອ. ຈາງເກືອ. ເອົ້າ ອະເຣັງບອຍ ອະເຣັງບອຍແປວ່າຈາງເກືອ. ຈາງເກືອບໍ່? ສະແດງວ່າບໍ່ຜ່ານເລີຍເຈົ້ານີ້ ທຳລາຍຈິດໃຈຂ້ອຍແຫຼະ. ຈະໂດຍກໍຄືຈະ ເອົາແລ້ວ ແມ່ນຫຍັງອີກ? ທາງນັ້ນ. ເອົາ ມາພີ່ນ້ອງ ຈະຈວດ ອັນນີ້ກະຈະກິນຝີມືຂອງບ່າວວົງພີ່ນ້ອງ ເພາະວ່າສາວປວດກະຄາວຽກຫຼາຍມື້ນີ້ ຫຼານຕິດພີ່ນ້ອງ. ບໍ່ໄດ້ໃສ່ແປ້ງນົວເດ້ທຸກຄົນເນາະ. ສູດແບບບູຮານບໍ່? ເປັນໄດແອ້ມບໍ່? ບໍ່ແອ້ມໂວ້ຍ ບໍ່ແອ້ມ. ຫຼຸບແລ້ວບ່າວວົງບັດນີ້. ຂະໜາດຜູ້ສາວກໍຍັງວ່າບໍ່ແຊບເນາະທຸກຄົນ ບໍ່ແອ້ມກໍຄືບໍ່ແຊບເນາະ. ເຄັມເກືອດີເວີຍ. ມາ ມາທຸກຄົນເນາະ. ແມ່ນເລີຍ ສາວປວດວ່າບໍ່ແຊບ. ຈາງເກືອ ເຄັມເກືອ. ກິນຕຳນຳກັນເດີ ຕຳໝາກມ່ວງ. ເອົາອີກຈັກບາດ. ບາດແບບເຈາະໆ ແລ້ວນະ. ຕອນແລກວ່າຊິກິນຕຳຝີມືຂອງຜູ້ສາວ ແຕ່ວ່າບໍ່ໄດ້ກິນຕຳ ກິນນີ້ແຫຼະ ຝີມືຂອງຜູ້ນີ້ແຫຼະ. ແຊບຢູ່ບໍ່ສາວປວດ? ບໍ່ແຊບ. ບໍ່ແຊບ ບໍ່ແຊບ ເພິ່ນວ່າບໍ່ແຊບ. ຂ້ອຍຊິໃຫ້ເມືອແລ້ວຈັກໜ້ອຍ. ມາ ເບິດກຳລັງໃຈ ຕຳເອງກິນເອງແລ້ວບັດນີ້. ບໍ່ແຊບແຕ່ວ່າກິນເອົາກິນເອົາເນາະ. ສາວປວດ ອ້າຍຊິກັບກ່ອນເດີ ມື້ໜ້າພົບພໍ້ກັນໃໝ່. ບາຍບາຍຊີ້ແດ່ ບາຍບາຍ. ເອົ້າ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ. ມື້ນີ້ເຮົາກໍມາເດີນທາງຮັບຊົມຜູ້ສາວເຂດຊົນນະບົດ ບ້ານນອກກັບຕົວເມືອງ ກໍປະມານຊັ່ນນີ້ແຫຼະພີ່ນ້ອງ. ມື້ນີ້ເຮົາໄປຢ້ຽມຢາມສາວປວດ ເພາະວ່າສາວປວດກໍຄາວຽກຫຼາຍພີ່ນ້ອງເອີຍ ເພາະວ່າເພິ່ນກໍເອົາຫຼານແບບຜູ້ສາວເຂດຊົນນະບົດ ກໍອີ່ພໍ່ອີ່ແມ່ ຫຼືວ່າອ້າຍເອື້ອຍນ້ອງອອກໄຮ່ອອກສວນ ຕ້ອງສາວໂສດ ຕ້ອງລ້ຽງຫຼານເດ້ ເບິ່ງຫຼານຢູ່ໃນເຮືອນໃນຊານພີ່ນ້ອງ. ຫຼັງຈາກອີ່ພໍ່ອີ່ແມ່ມາແຕ່ໄຮ່ແຕ່ສວນກໍສຳເລັດ ໜຶ້ງເຂົ້າ ຕາກນ້ຳພີ່ນ້ອງ ແບບນີ້ແຫຼະພີ່ນ້ອງ ສາວໂສດໃນເຂດຊົນນະບົດເດ້. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບ້ານສວນ ບາຍບາຍ.